FC ທຸກຄົນຝາກເອັນດູໝູ່ຂອງນ້ອງແດ່ເດີ. ນີ້ກໍຄືໝູ່ທີ່ແບບ ໝູ່ທີ່ຫຼິ້ນນຳກັນແຕ່ຍັງນ້ອຍພຸ້ນລະ ແຕ່ນ້ອງໄປຂາຍເຄື່ອງກະ ເວລາເພິ່ນວ່າງເພິ່ນກະໄປຂາຍຊ່ວຍ. ຢາກໃຫ້ຜູ້ຊາຍຄົນນັ້ນວ່າຊິຮັບໃນຄວາມຈົນຂອງນ້ອງໄດ້ບໍ່? ສຸກສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວເດັ່ນນະຄອນພະນົມກັບສາວລາວເຮົາເນາະ. ສະບາຍດີ. ສະບາຍດີ. ມື້ນີ້ນ້ອງສາວເພິ່ນມາເປີດໃຈນະຄັບຜົມ. ຂໍອະນຸຍາດຖາມຊື່ເດີ. ໂດຍ. ນ້ອງສາວຊື່ຫຍັງ? ຊື່ໝີ. ນ້ອງສາວຊື່ໝີເນາະ. ໂດຍ. ອາຍຸເທົ່າໃດ? ອາຍຸ 18 ປີ. 18 ປີ. ນ້ອງສາວຢູ່ບ້ານໃດ ເມືອງໃດ ແຂວງໃດ? ຢູ່ບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນ. ໂອ້ ນ້ອງສາວເພິ່ນງາມນະຄັບຜົມ. ຍິ້ມງາມນະຄັບຜົມ. ໄດ້ຂ່າວວ່ານ້ອງເປັນໝູ່ເນາະ? ໂດຍ. ໝູ່ນ້ອງນ້ຳທິບແມ່ນບໍ່? ໂດຍ. ນ້ອງນ້ຳທິບຄົນດັງຫັ້ນໃດ໋. ໂດຍ. ໂອ້ ຢູ່ບ້ານດຽວກັນເນາະ? ໂດຍ. ໝູ່ສະໜິດເລີຍບໍ່? ແມ່ນ ໝູ່ກັນມາແຕ່ນ້ອຍເລີຍ. ໝູ່ກັນມາແຕ່ນ້ອຍ ພີ່ນ້ອງເອີຍ ນະຄັບຜົມ. ຜູ້ໃດຮັກນ້ອງທິບ ອົກຫັກຈາກນ້ອງທິບກໍມາຫາຜູ້ນີ້ໄດ້ເດີ. ມື້ນີ້ນະຄັບຜົມມາເປີດໃຈນະຄັບຜົມ. ນ້ອງໂສດບໍ່? ໂສດ. ໂສດແທ້ໆ? ໂດຍ. ບໍ່ເຄີຍມີລູກມີຜົວເຊື່ອງໄວ້ຢູ່ເຮືອນ? ບໍ່ເຄີຍມີ ເພາະວ່າ ແມ່ນບໍ່? ຍັງຮຽນຢູ່. ໂດຍ. ແລ້ວຢູ່ເຮືອນນີ້ກັບໃຜ? ຢູ່ເຮືອນກັບພໍ່ກັບແມ່ ແລ້ວກະເອື້ອຍອ້າຍ. ໂອ້ ຢູ່ເຮືອນກັບເອື້ອຍກັບອ້າຍຈັກຄົນ? ເອື້ອຍສອງຄົນ ແລ້ວກະອ້າຍສອງຄົນ. ເອື້ອຍສອງຄົນ ອ້າຍສອງຄົນເນາະ. ໂດຍ. ເຈົ້າມັກນີ້ຄັບຜົມ ຜູ້ຊາຍແບບໃດ? ເປີດໃຈນີ້ ຢາກຮັບຄົນແບບໃດຜູ້ຊາຍນີ້? ເອົາເລີ່ມຕົ້ນດ້ວຍທີ່ອາຍຸເທົ່າໃດ ຮອດເທົ່າໃດ? ອາຍຸ 20 ປີ ຫາ 50 ປີ. ໂອ້ 50 ປີເນາະ. ໂດຍ. ກ່ອນໜ້ານີ້ເວົ້າ 45 ແຕ່ 45 ບາງຄົນ 50 ນີ້ມັນຍັງໜຸ່ມຢູ່ເນາະ. ໂດຍ. ເລື່ອນຂຶ້ນປະມານ 50 ນະຄັບຜົມ ບໍ່ຮອດ 60 ເດີ ຜູ້ນີ້ພີ່ນ້ອງເອີຍ ແຕກຕ່າງຈາກໝູ່ຢູ່ໃດ໋. ເພິ່ນຈຳກັດນະຄັບຜົມ 20 ເຖິງ 50 ນະຄັບຜົມ ຫຼືປະມານອ້າຍຂຸນຊ້າງຂຸນແຜນນັ້ນເບາະ? ອາຍຸຫຼາຍໂພດ. ໂອ້ ຫຼາຍໂພດນັ້ນ ລາວ 50 ກວ່າເນາະ. ໂດຍ. ໂອ້ ນ້ອງໝີ. ໂດຍ. ອັນນີ້ເພິ່ນຊື່ນ້ອງໝີເດີພີ່ນ້ອງເດີ. ຢູ່ບ້ານນີ້ເຈົ້າເຮັດວຽກເຮັດງານຫຍັງ? ຢູ່ບ້ານມີແຕ່ຕື່ນເຊົ້າມາແລ້ວກະເຮັດວຽກເຮືອນ ແລ້ວກະປະມານ 7 ໂມງຫາ 7 ໂມງເຄິ່ງ ອາບນ້ຳແຕ່ງໂຕໄປໂຮງຮຽນ. ເຈົ້າມີໄຮ່ມີນາຢູ່ບໍ່? ບໍ່ມີ. ເອົ້າ ຄືບໍ່ມີ? ບໍ່ມີນາເຮັດ ມີແຕ່ຊື້ເຂົ້າກິນ. ຄືກັນກັບນ້ອງນ້ຳທິບ. ໂດຍ. ໂອ້ ອັນນີ້ອີກຜູ້ໜຶ່ງເດີພີ່ນ້ອງເດີ. ເອົ້າ ເປັນຫຍັງແຖວນີ້ຈັ່ງບໍ່ມີນາຫຼາຍຄົນບໍ່? ເພາະວ່າແຖວນີ້ມັນເປັນດິນພູຫຼາຍກວ່າ. ນ້ຳຖ້ວມບໍ່? ບໍ່ ດິນພູທີ່ວ່າມັນເປັນພູຊະແຫຼະ ມີແຕ່ເຮັດແຕ່ໄຮ່ ແຕ່ວ່າບໍ່ມີນາ. ໄຮ່ຫຍັງ? ເຮັດໄຮ່ທີ່ວ່າຖາງປ່າເຮັດໄຮ່ຫັ້ນນາ. ປູກຫຍັງຄັບ? ປູກເຂົ້າ ປູກສາລີ. ປູກເຂົ້າ ປູກສາລີ. ໂດຍ. ໂອ້ ປູກເຂົ້າໄຮ່ບໍ? ໂດຍ. ແຕ່ບໍ່ມີນາ. ແມ່ນ. ຄວາມໝາຍນາເຈົ້ານີ້ຄືນາທີ່ລາບ. ໂດຍ. ໂອ້ ທີ່ລາບລຸ່ມນະ. ໂດຍ. ມີແຕ່ນາສັ້ນໆ ໄຮ່. ໄຮ່ ເຂົາເອີ້ນວ່າໄຮ່. ໂອ້ ໄຮ່ຫຼາຍບໍ່? ຫຼາຍ. ໂອ້ ຫຼາຍຢູ່ເນາະ. ໂດຍ. ໂອ້ ສ່ວນມາກປູກຫຍັງ? ປູກເຂົ້າ ປູກສາລີ ປູກມັນ. ໂອ້ ເຈົ້າໄດ້ປູກຢູ່ບໍ່? ນ້ອງບໍ່ມີດິນເຮັດ. ເອົາ ນີ້ຂອງໃຜຊະ? ປະຊາຊົນທົ່ວໄປ. ໂອ້ ແຕ່ບໍ່ແມ່ນຂອງເຈົ້າ. ໂດຍ. ໂອ້ ທີ່ເວົ້າມານີ້ບໍ່ແມ່ນຂອງເຈົ້າ ໄຮ່. ໂດຍ. ໂອ້ ອ້າຍກໍຫຼົງຜິດວ່າເຈົ້າມີໄຮ່ໃຫ້ປູກເຂົ້າຄັບຜົມ. ຟັງບໍ່ໄດ້ສັບ. ແລ້ວຊື້ກິນບໍ່ເຂົ້ານີ້ນະ? ແມ່ນ ຊື້ເຂົ້າກິນ. ຊື້ເຂົ້າກິນ. ເວົ້າມາກໍເປັນຕາອີ່ຕົນອີກຜູ້ໜຶ່ງເດີພີ່ນ້ອງເດີ. ອັນນີ້ຄວາມຈິງບໍ່? ໂດຍ ຄວາມ ຈິງ. ໂອ້ ໂສດນີ້ກໍຄວາມຈິງເນາະ. ໂດຍ. ນ້ອງເຮັດອາຊີບຫຍັງ ຊິໄດ້ຄ້າຂາຍຄືນ້ອງນ້ຳທິບຢູ່ບໍ່? ນ້ອງບໍ່ມີອາຊີບ ມີແຕ່ພໍ່ແມ່ເປັນຊາວປະມົງຫາປາ. ໂອ້ ເຈົ້າໄດ້ເຮັດເປັນບໍ່ປະມົງ? ເປັນ. ຫາຫຍັງ? ໃສ່ເບັດໃສ່ມອງຂາຍປາ ເອົາເງິນມາຊື້ເຂົ້າ. ໂອ້ ໃສ່ເບັດໃສ່ມອງ. ມື້ໜ້າພາໃຫ້ໄປລອງເບິ່ງເດີ. ໂດຍ. ໃສ່ເປັນບໍ່ເນາະ? ຂວ້າງແຫເປັນບໍ່? ແຫຂວ້າງບໍ່ເປັນ. ໂອ້ ສະແດງວ່າລ້ຽງຜົວໄດ້ຕົວະນີ້ເນາະ. ຢາກຖາມ ເຈົ້າແຕ່ງຢູ່ແຕ່ງກິນເປັນບໍ່? ເປັນ. ເປັນແມ່ນຫຍັງແດ່ເປັນ? ເອົາ ລອງເວົ້າມາດູ. ເປັນຫຼາຍແນວ. ເອົາ ເວົ້າມາເລີຍ. ແຕ່ງກິນ ຄົວກິນ ວຽກເຮືອນວຽກຊານເປັນເບິດ. ໂອ້ ອາຫານປະເພດໃດອາຫານ? ອາຫານພວກຕົ້ມ ພວກແກງ ລາບ ກ້ອຍ ເປັນເບິດ. ເປັນເບິດເນາະ. ໂດຍ. ລ້ຽງອ້າຍບ່າວເດດແດ່ເດີ ມື້ໜ້າເດີ. ໂອເຄ. ອ້າຍຊິຖ່າຍວ່າທົດສອບເບິ່ງເນາະ ເຈົ້າເປັນອີ່ຫຼີບໍ່ ຫຼືວ່າຂີ້ໂມ້ນະຄັບຜົມ. ໂດຍ. ຈັ່ງໃຫ້ອັນຜູ້ບ່າວທາງຝັ່ງໄທຝັ່ງລາວ ຫຼືວ່າອາເມລິກາ ຢູໂຣບ ຕັດສິນເບິ່ງເນາະ. ໂດຍ. ນ້ອງຄູ່ຄວນກັບຄົນໃດ ຫຼືວ່າຜູ້ໃດເໝາະສົມກັບລາວ ກະໃຫ້ລອງພິຈາລະນາເບິ່ງນະຄັບຜົມ. ໜ້າຕາສວຍໜ້າຮັກແບບນີ້ ເຮັດຢູ່ເຮັດກິນເປັນແບບນີ້ນະຄັບຜົມ ຖືກສະເປັກຜູ້ຊາຍຄົນໃດແດ່ ກະໃຫ້ຕິດຕໍ່ທາງອ້າຍບ່າວເດດໄດ້ເລີຍແມ່ນບໍ່? ໂດຍ. ດຽວອ້າຍບ່າວເດດຊິແປະລາຍໄວ້ທາງຂ້າງນະຄັບຜົມ. ສົມມຸດວ່າຄົນຮັກນີ້ທາງຕ່າງຊາດຕ່າງປະເທດ ບໍ່ແມ່ນປະເທດລາວຢ່າງດຽວນີ້ ເຈົ້າເປີດໃຈຮັບບໍ່? ຮັບ. ຮັກບໍ່ຄົນໄທ ຄົນອາເມລິກາ? ຮັກ. ຄົນຢູໂຣບ? ໂດຍ. ຄົນເອເຊຍ? ຮັກ. ຄົນລາວ? ຮັກ. ຮັກໝົດເນາະ. ໂດຍ. ຈີນ ຫວຽດນາມ? ໄດ້ເບິດ. ຄືເປີດເນາະ ອັນນີ້ນະ. ໂດຍ. ເປີດຂອງຈິງ ເປີດທົ່ວໂລກເລີຍນະຄັບຜົມພີ່ນ້ອງ. ໃຜສົນໃຈນ້ອງ ຢາກລົມຄຸຍນ້ອງນະຄັບຜົມ ໃຫ້ມາຫາບ່າວເດດ ດຽວຊິພາມາຄຸຍເນາະ. ບໍ່ໄດ້ແມ່ນວ່າພານ້ອງໄປຫາເຈົ້າໄດ໋ພີ່ນ້ອງເອີຍ. ເນາະ ມັນບໍ່ແມ່ນພາແມ່ຍິງໄປຫາຜູ້ຊາຍນະຄັບຜົມ. ອັນນີ້ຄືເປີດຢູ່ເຮືອນນະຄັບຜົມ. ຢາກໃຫ້ຜູ້ບ່າວມາລົມມາຄຸຍ ມາຊ່ວຍເຫຼືອເນາະ ນ້ອງເພິ່ນຍັງທຸກຍັງຈົນ ຫຼືວ່າໄປຊ່ວຍເຫຼືອທາງເຮືອນຊານເພິ່ນເນາະ. ຍັງຈົນຫຼືວ່າລວຍນີ້? ບໍ່ໄດ້ລວຍ ຫາເຊົ້າກິນຄ່ຳ. ຫາເຊົ້າກິນຄ່ຳ. ລາຍໄດ້ມື້ໜຶ່ງ ມື້ລະຈັກບາດ ຈັກກີບ? ສອງມື້ຕໍ່ 600,000. ສອງມື້ຕໍ່ 600,000. ໂດຍ. ໂອ້ ໄດ້ຢູ່ໄດ໋ນີ້ນະ. ປາບໍ? ໂດຍ. ບາງມື້ກະແບບວ່າລົມແຮງກໍໄປຫາບໍ່ໄດ້. ໂອ້ ສອງມື້ຕໍ່ 600,000 ຫຼືປະມານ 1,000. 1,000 ບາດແມ່ນບໍ່? ໂດຍ. ຫັກຄ່ານ້ຳມັນຢູ່ບໍ່? ຫັກ. ຫັກ. ເຫຼືອປະມານເທົ່າໃດ ເຫຼືອແທ້ໆ? ເຫຼືອປະມານ 300,000. ເຄິ່ງໜຶ່ງ. 400,000. ໂດຍ. ສອງມື້ນະຄັບຜົມ 300 ບາດນະຄັບຜົມ ໃຫ້ເຂົ້າໃຈຕົງກັນເນາະ ຄືສອງມື້ 600,000 ຄື 1,000 ບາດ ຫັກຄ່ານ້ຳມັນອອກ 500 300,000 ກໍເຫຼືອ 500 ນະຄັບຜົມ. ສອງມື້ກໍຕົກມື້ລະ 250. ໂດຍ. ປະມານນັ້ນນະຄັບຜົມ ແຕ່ຕ້ອງເອົາມາລ້ຽງຄອບຄົວເນາະ. ໂດຍ. ຈັກຄົນ? ເຈັດຄົນ. ເຈັດຄົນພີ່ນ້ອງ ມື້ລະ 250. ອ້າວ ຍາກຢູ່ໄດ໋ພີ່ນ້ອງເອີຍ ເຈັດຄົນນະຄັບຜົມ ໃຊ້ເງິນມື້ລະ 250 ບາດ. ອ້າວ ເຂົ້າກໍຕ້ອງຊື້ນະຄັບຜົມພີ່ນ້ອງ. ຖືວ່າຈົນ ບ່າວເດດເວົ້ານະຄັບຜົມ ຂັດສົນຢູ່ນະຄັບຜົມ ແຕ່ກໍຍັງດີທີ່ມີປາຫາ. ໂດຍ. ບາງເທື່ອເຮົາກໍກິນປາເອົາ. ແມ່ນ. ເນາະ. ໄປພຸ້ນກິນປາ ມາພີ້ກິນເຂົ້າ ມາຫາບ້ານນ້ອງເພິ່ນນີ້ກໍຄືຊິໄດ້ກິນປາຢູ່ດອກພີ່ນ້ອງ. ປານິນໂຕໃຫຍ່ໆ ຫາຢູ່ໃສ? ຫາຢູ່ອ່າງນ້ຳເທີນ. ອ່າງນ້ຳເທີນ. ໂດຍ. ເຈົ້າມຸດນ້ຳເປັນບໍ່? ບໍ່ເປັນ. ວ່າຍນ້ຳເປັນບໍ່? ເປັນຢູ່. ລອຍນ້ຳເປັນບໍ່? ເປັນຢູ່. ເຈົ້າວ່າຍນ້ຳ ອ້າຍສອນໃຫ້ ເອົາບໍ່? ເອົາບໍ່? ໃຫ້ເອົາ. ເອົາ ຍໍມືຂຶ້ນ. ອັນນັ້ນແຫຼະວ່າຍນ້ຳ. ສະບາຍດີ. ເຈົ້າກໍເຍາະ ເຍາະ ເຍາະ ຈັກໜ້ອຍພີ່ນ້ອງ. ນີ້ແຫຼະຄັບຜົມ ຕະຫຼົກຂົບຂັນຈັກໜ້ອຍເດີພີ່ນ້ອງເດີ ຄາຍຄຽດເນາະ. ພີ່ນ້ອງກໍມາຈາກທຳໄຮ່ທຳນາທຳງານນະຄັບຜົມ ຢ່າຊີຣຽສນະຄັບຜົມ ຊີວິດເຮົາເບີກບານເຂົ້າໄວ້ນະຄັບຜົມ. ມາເບິ່ງສິ່ງດີໆງາມໆນະຄັບຜົມ ມາເບິ່ງຄວາມສວຍຄວາມງາມຂອງສາວລາວກັບໜຸ່ມຕ່າງປະເທດເດີພີ່ນ້ອງເດີ ຫຼືວ່າໜຸ່ມພາຍໃນປະເທດກໍໄດ້ເດີ. ອັນນີ້ຜູ້ບ່າວເຈົ້າມາ. ເປັນຫຍັງຄືຢາກເປີດໃຈ? ເປັນຫຍັງຈຶ່ງຢາກເປີດໃຈ? ເອົ້າ ເພາະວ່າທີ່ຢາກເປີດໃຈ ເພາະວ່າຢາກໃຫ້ມີຄົນມາລ້ຽງດູພໍ່ແມ່ໃນຍາມເຖົ້າແກ່ ແລະກະຢາກໃຫ້ສົ່ງເສີມນ້ອງຮຽນໃຫ້ມັນຈົບ ເພື່ອຊິຫາສ້າງອາຊີບໃຫ້ມັນພັດທະນາຂຶ້ນກວ່າເກົ່າ. ເຫັນນ້ອງທິບເພິ່ນມີຄົນຮັກແພງນີ້ ດີໃຈນຳເພິ່ນຢູ່ບໍ່ ໝູ່ສ່ຽວນະ? ດີໃຈ ດີໃຈທີ່ເຫັນໝູ່ໄດ້ດີ ແລ້ວກະດີໃຈທີ່ຜູ້ໃຫຍ່ເອັນດູນ້ຳທິບ. ຢາກໃຫ້ຄົນຮັກແພງຄືນ້ອງນ້ຳທິບຢູ່ບໍ່? ໂດຍ ຢາກໃຫ້ເພິ່ນຮັກແພງຄືກັນ. ດຽວຊິສົ່ງຕໍ່ໄມໃຫ້ນ້ອງຝົນຖາມຕໍ່ເດີ ກັບນ້ອງທິບນະຄັບຜົມ ມາຊ່ອຍເອີຍເພິ່ນແດ່ເດີ. ແມ່ນແທ້ບໍ່ທີ່ວ່າໂສດອີ່ຫຼີນີ້ ບໍ່ໄດ້ຕົວະບໍ່? ໂດຍ ໂສດອີ່ຫຼີ. ແລ້ວຢູ່ທາງລາວນີ້ເດ ນ້ອງບໍ່ໄດ້ມີຄົນລົມນຳບໍ່? ບໍ່ມີ. ຫຼືວ່ານ້ອງຍັງບໍ່ເປີດໃຈ? ຍັງບໍ່ທັນເປີດໃຈຄົນທາງລາວເທື່ອ. ອໍ ຍັງບໍ່ລົມເນາະ ລົມແຕ່ ມີແຕ່ໝູ່. ໂດຍ. ບັດນີ້ກໍເລີຍແບບອາຍຸກະຫຼາຍແລ້ວ ກໍເລີຍຢາກໄດ້ອັນຄົນມາດູແລບໍ? ໂດຍ. ຖ້າສົມມຸດວ່າໄດ້ຄົນຖືກໃຈ ຖືກສະເປັກ ລົມຖືກຄໍຖືກໃຈກັນແລ້ວນີ້ນະ ນ້ອງໃຊ້ເວລາດົນປານໃດຊິໃຫ້ເພິ່ນມາຮ້ອງມາຂໍທາງພໍ່ແມ່? ກະໃຫ້ເບິ່ງກັນໄປກ່ອນ ເພາະວ່າເຮົາຫາກະຮູ້ຈັກກັນ ແລ້ວກະຢາກໃຫ້ຮູ້ລອງດູໃຈກັນໄປກ່ອນ. ຖ້າຖືກຜູ້ມັກນີ້ກໍໃຫ້ເພິ່ນມານີ້ເປີດຮັບຢູ່ບໍ່? ຮັບ. ແຕ່ຢາກລົມກັນໄປກ່ອນ. ໂດຍ ຢາກລອງສຶກສາດູໃຈກັນໄປກ່ອນວ່າກິລິຍາທ່າທາງຂອງຜູ້ຊາຍຄົນນັ້ນເປັນແນວໃດ. ແລ້ວກະຢາກໃຫ້ຜູ້ຊາຍຄົນນັ້ນວ່າຊິຮັບໃນຄວາມຈົນຂອງນ້ອງໄດ້ບໍ່ ເພາະວ່ານ້ອງກໍເປັນເດັກນ້ອຍຄົນໜຶ່ງທີ່ຍັງຢູ່ໃນໄວຮຽນ ແລ້ວກະຢາກໃຫ້ເພິ່ນຜູ້ໃຫຍ່ໃຈດີເອັນດູ. ໂອ້ ຮຽນນີ້ນະ ຮຽນຊິຈົບອີກເດືອນໃດຈຶ່ງຊິຈົບ? ຮຽນຍັງອີກປີໜຶ່ງຈຶ່ງຈົບ. ອີກປີໜຶ່ງ. ໂດຍ. ຢາກໃຫ້ນ້ອງທິບນະຄັບຜົມ ຄົນດັງຂອງເຮົານະຄັບຜົມ ຂອງຊ່ອງບ່າວເດັ່ນນະຄອນພະນົມນະຄັບ ເວົ້າເຖິງເພື່ອນໆນະຄັບຜົມ ຝາກຝັງເພິ່ນເດີ ໝູ່ອີ່ຫຼີຢູ່ບໍ່? ໂດຍ ກະຝາກ FC ທຸກຄົນ ຝາກເອັນດູໝູ່ຂອງນ້ອງແດ່ເດີ. ນີ້ກະຄືໝູ່ທີ່ແບບ ໝູ່ທີ່ຫຼິ້ນນຳກັນແຕ່ຍັງນ້ອຍພຸ້ນລະ ແຕ່ນ້ອງໄປຂາຍເຄື່ອງກະ ເວລາເພິ່ນວ່າງເພິ່ນກະໄປຂາຍຊ່ວຍ ໝູ່ສະໜິດເລີຍ. ລຸ້ນດຽວກັນອີ່ຫຼີບໍ່? ແມ່ນ ລຸ້ນດຽວກັນ. ໂອ້ ຮັກແພງ ໝູ່ຮັກໝູ່ແພງ. ໂດຍ. ໄປໃສກໍໄປນຳກັນ. ແມ່ນ. ໄດ້ຜູ້ບ່າວຄືຊິໄດ້ນຳກັນ ໄດ້ຜົວກໍຊິເອົານຳກັນ. ກໍເລີຍມາເປີດໃຈພ້ອມກັນເນາະ ອາຍຸລຸ້ນດຽວກັນເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ງາມທັງສອງເດ້ພີ່ນ້ອງເອີຍ. ງົວງາມຄູ່ອັນນີ້ນະ ໄຂ່ເປັດໄຂ່ໄກ່ເດີພີ່ນ້ອງເດີ ແລ້ວແຕ່ມັກແບບສະໄຕໃຜສະໄຕມັນເນາະ. ໂດຍ. ເຮົາມາເປີດໃຫ້ເພິ່ນເລືອກອັນນີ້ນະ. ຕໍ່ໄປກໍເຂົາຊິມາໃຫ້ເຮົາເລືອກ ຄືນ້ອງນ້ຳທິບນັ້ນແຫຼະພີ່ນ້ອງເອີຍ. ເອົາ ຝາກຝັງໝູ່ເພິ່ນເນາະ. ເອົາ ຊິສຳພາດໝູ່ເພິ່ນຕໍ່ເດີພີ່ນ້ອງເດີ. ນ້ອງໝີ. ໂດຍ. ຊື່ຈິງເຈົ້າຊື່ວ່າແນວໃດ? ປາລິດາ. ບໍ່ແມ່ນຊື່ໝີບໍ? ບໍ່ແມ່ນ. ຊື່ເລ່ນເນາະ. ໂດຍ. ໝູ່ເອີ້ນວ່າໝີ. ໂດຍ. ໂອ້ ງາມນະຄັບ ພີ່ນ້ອງ ໝີພັນໃດ? ພັນລາວ. ຮະ? ໝີພັນລາວ. ໝີພັນລາວ ລາວລຸ່ມບໍ? ຊົນເຜົ່າໃດ? ລາວລຸ່ມ. ໂອ້ ລາວລຸ່ມເດີພີ່ນ້ອງເດີ ຢູ່ນາກາຍ ຫ່າງຈາກທ່າແຂກນະຄັບຜົມ ຫຼືວ່າຈັງຫວັດເພິ່ນນະຄັບຜົມ ພຸ້ນແຫຼະ ຄຳມ່ວນນະຄັບຜົມພີ່ນ້ອງ ປະມານ 2-3 ຊົ່ວໂມງນະຄັບຜົມ. ບ່າວເດດກໍມາປະຈຳນະຄັບຜົມ ເອົາເຄື່ອງເອົາຂອງມາສົ່ງນ້ອງນ້ຳທິບນະຄັບຜົມ ກໍໄດ້ໂອກາດມາຖ່າຍເປີດໃຈນ້ອງເພິ່ນນະຄັບຜົມ. ອີ່ຫຼີມື້ນີ້ນະ ນ້ອງເພິ່ນໂສດນະຄັບຜົມ ນ້ອງຍັງຮຽນຢູ່ເນາະ. ໂດຍ ຍັງຮຽນຢູ່. ກໍອາຍຸສ່ຳກັນ ແຕ່ນ້ອງນ້ຳທິບເພິ່ນນະຄັບຜົມ ເພິ່ນບໍ່ໄດ້ຮຽນນະຄັບຜົມ ອອກມາຊ່ອຍງານພໍ່ແມ່ນະຄັບຜົມ. ຢູ່ເຮືອນເຈົ້າມີຜູ້ຊາຍຢູ່ບໍ່? ມີ. ມີຈັກຄົນ? ລວມເຖິງພໍ່ກະຜູ້ຊາຍສາມຄົນ. ໂອ້ ກໍຍັງແບບມີເສົາຫຼັກຢູ່ເນາະ. ໂດຍ. ໂອເຄຄັບຜົມພີ່ນ້ອງ ໄດ້ຂ່າວວ່າແມ່ຫວງບໍ? ແມ່ນ. ໂອ້ ຄືຫວງຊະ? ເພາະວ່າລາວ ຫວງແບບໃດ? ຫວງແບບໃດ? ຢາກຮູ້ວ່າຫວງແບບໃດ? ແບບວ່ານ້ອງຍັງຢູ່ໃນຮົ້ວໂຮງຮຽນຢູ່ ແລ້ວເພິ່ນກໍບໍ່ຢາກໃຫ້ໄປຫຼິ້ນໄປທ່ຽວກາງຄ່ຳກາງຄືນ ຕົກແລງມາປະມານ 4 ໂມງໃຫ້ຮອດເຮືອນ ໃຫ້ຢູ່ເຮືອນ. ໂອ້ ສ່ວນມາກໄປຫຼິ້ນໃສ? ມີແຕ່ມາຫາສາວນ້ຳທິບ. ໂອ້ ມາຫຼິ້ນ ມາເຮັດງານຊ່ອຍເພິ່ນ. ໂດຍ. ມາຫຼິ້ນນຳໝູ່. ເວລາວ່າງວັນເສົາວັນອາທິດກະໄປຂາຍເຄື່ອງຊ່ວຍນ້ຳທິບ. ໂອ້ ຂາຍເຄື່ອງຊ່ອຍນ້ອງນ້ຳທິບເພິ່ນເນາະ. ໂດຍ. 4 ໂມງນີ້ຄືຕ້ອງກັບໄປເຮັດວຽກເຮືອນ. ແມ່ນ. ບໍ່ກັບບໍ່ໄດ້. ແມ່ນ. ແມ່ຮ້າຍແມ່ຫວງ. ເລີກຮຽນເມືອກະໄດ້ໃຫ້ເມືອ. ບໍ່ໄດ້ລັກໄປຫຼິ້ນຜູ້ບ່າວບໍ? ບໍ່ເຄີຍ. ລຸ້ນດຽວກັນນີ້ບໍ່ມີບໍຜູ້ບ່າວ? ໂດຍ. ມີຫຼືບໍ່ມີ? ບໍ່ມີ. ບໍ່ມີເນາະ ບໍ່ໄດ້ຕົວະບໍ? ບໍ່ໄດ້ຕົວະ. ສາບານ. ໂດຍ. ໂອເຄຄັບຜົມ ນ້ອງເພິ່ນຍັງຮຽນຢູ່ນະຄັບຜົມ ຍັງໃສຊື່ບໍລິສຸດນະຄັບຜົມພີ່ນ້ອງ. ມາພົບພໍ້ກັນໄດ້ນະຄັບຜົມ ເມືອງນາກາຍ ຫຼືວ່າຕິດຕໍ່ທາງບ່າວເດດນະຄອນພະນົມນະຄັບ. ດຽວຊິພາມາຄື FC ນ້ອງນ້ຳທິບນະເນາະ. ອັນນີ້ຄືນ້ອງໝີນະຄັບຜົມ ໝີພູຫຼືວ່າໝີຫຍັງ? ໝີທຳມະດາ. ໝີທຳມະດານະຄັບຜົມ. ໜ້າຕາຜູ້ບ່າວເດ ຊິແບບເພິ່ນຊິມານີ້ ໜ້າຕາແບບໃດເຈົ້າ? ເອົາຫຼໍ່ບໍ່ ຫຼືວ່າເອົາທຳມະດາທົ່ວໄປ? ທຳມະດາທົ່ວໄປ. ທຳມະດາທົ່ວ ແບບໃດກໍໄດ້ໝົດ. ໂດຍ. ໂອ້ ອາຍຸ 20 ຮອດ 50. ໂດຍ. ເນາະ. ເພາະວ່າ 45 ນີ້ຍັງນ້ອຍ ພໍດີ 50 ອ້າຍເວົ້າ. ໂດຍ. ຄົນນະ ປົກກະຕິອ້າຍເວົ້າຊິຫວ່າງ 40 ຮອດ 50 ນີ້ພໍດີງາມເລີຍ ພໍດີຮູ້ຈັກຄວາມເນາະ. ໂດຍ. ສຳລັບເຈົ້າເດ້ ອັນນີ້ຮະ ແຕ່ອ້າຍຊື່ 40 ເດີ ຮອດ 60 ບໍ່ໄດ້ອ້າຍ ກໍຍັງຮູ້ເລື່ອງ ແລ້ວກໍຮູ້ຈັກຄວາມເດ້ ຜູ້ເຖົ້າສ່ຳນີ້ນະຄັບຜົມ. ນ້ອງເພິ່ນກໍຮັບ 20 ຮອດ 50 ເດີພີ່ນ້ອງເດີ ອັນນີ້ນະ. ກໍບໍ່ໄດ້ບັງຄັບ ບໍ່ໄດ້ຫ້າມເພິ່ນນະຄັບຜົມ ຄືຄວາມຄິດຂອງນ້ອງອັນນີ້ເນາະ. ແມ່ນ. ກໍຊິແຕກຕ່າງຈາກຜູ້ອື່ນນະຄັບຜົມ 20 ຮອດ 50 ປີນະຄັບຜົມ. ນ້ອງໝີ. ໂດຍ. ອັນຢູ່ເຮືອນນີ້ເຈົ້າກິນເຂົ້າໜຽວຫຼືເຂົ້າຈ້າວນ້ອງຫຼ້າ? ເຂົ້າໜຽວເຂົ້າຈ້າວໄດ້ເບິດ. ສ່ວນຫຼາຍກະກິນເຂົ້າໜຽວຫຼາຍກວ່າ. ໂດຍ ຢູ່ເຮືອນເຫຼືອເຂົ້າຈັກສອບ? ຍັງເຂົ້າບໍ່ພໍສອບ. ບໍ່ພໍສອບ. ເອົ້າ ແບບຊື້ງວດຕໍ່ງວດບໍ? ແມ່ນ ຊື້ມາແລ້ວກະເທໃສ່ຖັງໄວ້. ໝົດຖັງກະຊື້ໃໝ່. ໂດຍ. ໂອ້ ຂາດແຄນເຂົ້າເດີພີ່ນ້ອງເດີ ບ້ານນີ້. ພົບພໍ້ຄົນທີສອງແລ້ວນະຄັບຜົມ ເປັນຕາອີ່ຕົນເພິ່ນລະຄັບຜົມພີ່ນ້ອງ. ອັນນີ້ເວົ້າຄວາມແທ້ຄວາມຈິງນະຄັບຜົມ. ນ້ອງນ້ຳທິບກະຂາດແຄນເຂົ້າຄືກັນນະຄັບ. ເຮືອນເພິ່ນກະເຈັດຄົນພີ່ນ້ອງ. ລາຍໄດ້ເພິ່ນ ຄອບຄົວເພິ່ນເຈັດຄົນ 250 ບາດພີ່ນ້ອງ. ມັນບໍ່ມີແນວຫາແນວອື່ນບໍ? ບໍ່ມີ. ເຈົ້າຢາກໄປທຳງານຢູ່ໄທຢູ່ບໍ? ຢາກໄປ. ໂອ້ ເປັນຫຍັງຈຶ່ງຢາກໄປ? ເພາະວ່າຊິເອົາເງິນມາດູແລພໍ່ແມ່ໃນຍາມເພິ່ນເຖົ້າ. ເງິນເດືອນຫຼາຍເນາະ. ໂດຍ. ມີໄທບ້ານເຈົ້ານີ້ເຄີຍໄປທຳງານຢູ່ໄທຢູ່ບໍ່ອີ່ຫຼ້າ? ມີຫຼາຍ. ມີຫຼາຍເນາະ. ໂອ້ ເຈົ້າຢາກໄປໄທຢູ່ບໍ? ຢາກໄປ. ຖ້າໄດ້ຜົວຢູ່ໄທນີ້ໄປບໍ່? ໄປຢູ່ນຳເຂົາ? ອັນນີ້ກໍຍັງບໍ່ຮູ້ ເພາະວ່ານ້ອງເປັນລູກຫຼ້າ ແລ້ວກະອ້າຍເອື້ອຍແຕ່ງງານອອກໄປເບິດ ກະມີແຕ່ນ້ອງຢູ່ເຮືອນ ອາດຊິບໍ່ມີຄົນເບິ່ງແຍງພໍ່ແມ່. ໂອ້ ກໍຕ້ອງມາຄຸຍກັນເນາະ. ໂດຍ. ອາດຊິໄດ້ໄປ ຫຼືວ່າບໍ່ໄດ້ໄປ ກໍຕ້ອງມາເບິ່ງກ່ອນເນາະ. ໂດຍ. ໂອ້ ນ້ອງເຄີຍໄປທ່ຽວໃສບໍ່ໃນເມືອງລາວນີ້? ບໍ່ເຄີຍໄປ. ນອກຈາກບ້ານເຈົ້າຂອງແລ້ວ ເຄີຍໄປບ້ານອື່ນບໍ່? ໄປຢູ່. ໄປງານດອງ? ໄປບຸນປະເພນີຕ່າງເມືອງ. ເຄີຍໄປໄທຢູ່ບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍຈັກເທື່ອ? ໂດຍ. ວຽງຈັນເດ ເຄີຍໄປຢູ່ບໍ່? ຍັງ. ເມືອງຫຼວງເຈົ້າຂອງ? ຍັງບໍ່ເຄີຍໄປ. ສະແດງຍັງບໍ່ເຄີຍໄປໃສເລີຍ. ເຈົ້າຢາກໄປທ່ຽວຢູ່ບໍ່? ຢາກໄປ. ໄປໄທຢາກໄປຢູ່ບໍ່? ຢາກໄປ. ຢາກໄປເຫັນ. ຢາກໄປເຫັນເນາະ. ເມືອງທີ່ໃຫຍ່ກວ່າ. ໂດຍ. ໂອ້ ດຽວຖ້າມີໂອກາດເດີ ດຽວເອື້ອຍຊິພາເມືອຫຼິ້ນໄທເດີ. ໂດຍ. ໄປນຳກັນນີ້ແຫຼະກັບນ້ອງທິບ. ໂດຍ. ນ້ຳໜັກເທົ່າໃດນ້ອງ? ນ້ອງນະ 48 ໂລ. 48. ສູງເທົ່າໃດ? ສູງ 165. ໂອ້ 65 ພໍດີງາມ. ເຫັນລາວສູງແບບນີ້ນັ້ນ ນ້ຳໜັກລາວ 165 ເນາະ. ໂອ້ ຫຸ່ນດີຫຸ່ນງາມນະຄັບ ຫຸ່ນນາງແບບ. ຖ້າອອກຄລິບໄປແລ້ວໂດ່ງດັງໄປ ເຂົາຕິດຕໍ່ໄປເຮັດເປັນນາງແບບ ເຈົ້າຊິໄປບໍ່? ເບິ່ງຕົວຈິງ. ໄປບໍ່? ຖ້າເບິ່ງສະພາບຕົວຈິງ. ເປັນນາງແບບ. ໂດຍ. ໃຫ້ວ່າເປັນດາລານາງແບບໄດ້ເລີຍ. ຫຸ່ນດີອີ່ຫຼີພີ່ນ້ອງ ສູງສ່ຳບ່າວເດດຜູ້ໃດພີ່ນ້ອງເອີຍ. ຄັນບໍ່ແບບສູສີເລີຍເດີພີ່ນ້ອງເດີ. ລາວງາມໄດ໋ພີ່ນ້ອງເອີຍ ໂຕຈິງນະພີ່ນ້ອງເອີຍ ຍິ້ມງາມ ສົດໃສ ລ່າເລີງນະຄັບຜົມພີ່ນ້ອງ. ຖ້າແບບວ່າເຮົາໄປທ່ຽວແບບຄ່ຳນີ້ເນາະ ເອື້ອຍກໍເຫັນນ້ອງມາຫຼາຍທ່ຽວແລ້ວເນາະ ມາຫຼິ້ນນຳນ້ອງທິບ. ພໍ່ແມ່ ແມ່ຫວງເນາະ ໄດ້ຂ່າວນີ້ວ່າແມ່ຫວງ. ໂດຍ. ຖ້າເມືອເຮືອນຄ່ຳແບບນີ້ລາວຊິຮ້າຍຢູ່ບໍ່? ຮ້າຍ. ຮ້າຍເລື່ອງຫຍັງ ຖ້າເຮົາບໍ່ໄດ້ໄປທາງອື່ນ ລາວຄິດໄປເອງບໍ່? ແບບວ່າ ຄັນວ່າມາເຮືອນນ້ຳທິບກະຂໍແບບເມືອໃຫ້ຕົງໂມງຕົງເວລາ ຄັນວ່າກາຍໂມງກາຍເວລາໄປລາວກະຮ້າຍ. ອໍ ລາວຫວງແຮງເນາະ. ໂດຍ. ສະແດງວ່າລາວຢ້ານເຮົາໄປທາງອື່ນ ແຕ່ເຮົາບໍ່ເຄີຍໄປບໍ? ບໍ່ເຄີຍ ນອກຈາກເຮືອນນ້ຳທິບ. ແມ່ນຢູ່ດອກ ມາຍາມໃດບໍ່ເຫັນເພິ່ນຈັກເທື່ອ ເພາະວ່າແມ່ເພິ່ນບໍ່ໃຫ້ອອກເຮືອນກາງຄືນເນາະ. ແມ່ນ. ດູແລຢ່າງດີເລີຍ ແມ່ນບໍ່? ໂດຍ. ຢູ່ເຮືອນນີ້ເດ ກິນເຂົ້າກັບຫຍັງ? ກິນຜັດ ຜັກ ປີ້ງປາ ປີ້ງປາ ປີ້ງຊີ້ນ. ເປັນຝີມືໃຜເຮັດ? ນ້ອງ. ນ້ອງເປັນຄົນເຮັດເນາະ. ໂດຍ. ແຕ່ງເຂົ້າແຕ່ງນ້ຳໃຫ້ພໍ່ແມ່ກິນ. ໂດຍ. ນອນນີ້ປະມານຈັກທຸ່ມ? ປະມານ 2 ຫຼື 3. 2-3 ທຸ່ມນອນເນາະ. ໂດຍ. ອາຫານທີ່ຊອບນີ້ນ້ອງມັກກິນຫຍັງ? ປະເພດເສັ້ນ. ເສັ້ນ. ໂດຍ. ຕົ້ມມາມ່າ. ອາຫານຫຼັກ. ຕົ້ມໝີ່ເດ? ໂດຍ. ມັກແຮງ. ກ໋ວຍຈັບ ຫຼືວ່າເຂົ້າປຽກ? ແມ່ນ. ມັກແຮງບໍ? ໂດຍ. ກິນໄດ້ຄູ່ຄາບ. ກິນໄດ້ຄູ່ຄາບ ບໍ່ເບື່ອ. ໂດຍ. ກໍມັກກິນເສັ້ນເນາະ ມາມ່າ ຕົ້ມໝີ່ ກ໋ວຍຈັບ ກ໋ວຍຕຽວ. ສະແດງວ່າຫຸ່ນດີຕະຫຼອດ ແມ່ນບໍ່? ບໍ່ປານໃດ. ຂອງທະເລເດ ນ້ອງມັກຢູ່ບໍ່? ມັກ. ຢ່າງເຊັ່ນ? ກຸ້ງ ຫອຍແຄງ ປາໝຶກ. ປາໝຶກ. ໂດຍ. ຢູ່ລາວນີ້ມີຂາຍຢູ່ບໍ່? ມີ ແຕ່ວ່າລາຄາແພງ. ເທົ່າໃດໂລໜຶ່ງ? ໂລໜຶ່ງປະມານແສນປາຍ. ກຸ້ງບໍ່? ໂດຍ. ແສນປາຍ ໂລໜຶ່ງແສນປາຍກໍ 150 ບໍ່? ປະມານ 150 ກວ່າເນາະ. ກະບໍ່ແພງເດ້ລະ. ມື້ນີ້ມັນຄ່ຳມືດຕື່ນຕາແລ້ວນະຄັບຜົມພີ່ນ້ອງ ຢ້ານພໍ່ແມ່ເພິ່ນຖ້ານະຄັບຜົມ. ອ້າຍຊິໃຫ້ເຈົ້າກັບກ່ອນເນາະ ມື້ໜ້າຈັ່ງມາສຳພາດຕໍ່ນະຄັບຜົມ. ເອົາ ຂອບອົກຂອບໃຈນະຄັບຜົມ FC ທີ່ຕິດຕາມໃຫ້ກຳລັງໃຈນ້ອງທິບ ແລ້ວກະນ້ອງໝີແພນດ້ານະຄັບຜົມຂອງເຮົາເດີ. ຂໍກ່າວຄຳວ່າສຸກສະບາຍດີ. ສະບາຍດີ. ສະບາຍດີ ກິນເຂົ້າແຊບ ນອນຫຼັບເດີ. ບາຍບາຍ. ฮัลโหล สวัสดีครับ ผมชื่อบ่าวเดช นครพนม จะขอนำพาทุกท่านไปเที่ยวชม ประเพณีวิถีชีวิต เที่ยวเลาะไปวันๆ มีเธอ มีฉัน สบายใจ อะไรที่ทำ